ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເສັ້ນທາງແຫ່ງສາມວັນປະຫວັດສາດ. ຂໍທັກທາຍສະບາຍດີທ່ານຜູ້ຊົມໃນທົ່ວປະເທດທີ່ກຳລັງຮັບຊົມໄລຟ໌ຢູ່ໃນປັດຈຸບັນນີ້, ທີ່ລາຍການພວກເຮົາໄດ້ມາພົບພໍ້ກັບທ່ານຜູ້ຊົມທຸກໆວັນຈັນ, ວັນພຸດ ແລະ ວັນສຸກ ຕັ້ງແຕ່ເວລາ 11 ໂມງເປັນຕົ້ນໄປ. ແລະ ມື້ນີ້ລາຍການພວກເຮົາອອກອາກາດຊ້າແດ່ໜ້ອຍໜຶ່ງ, ກໍຕ້ອງຂໍອະໄພທ່ານຜູ້ຊົມຫຼາຍໆ. ແຕ່ວ່າພວກເຮົາມາໃນການແຈກເສື້ອທຸກໆມື້, ໂດຍສະເພາະກໍແມ່ນມີຄຳຖາມ, ມີຄຳຕອບ ໃຫ້ກັບບັນດາທ່ານນັ້ນໄດ້ເບີກບານມ່ວນຊື່ນກັບລາຍການເສັ້ນທາງແຫ່ງສາມວັນປະຫວັດສາດ. ໃນຕອນທ້າຍຂອງລາຍການ, ພວກເຮົາກໍຈະໄດ້ມີການລຸ້ນຮັບເສື້ອທີ່ສວຍງາມ ຄືດັ່ງສຸນິຕ້າໃສ່ຢູ່ນີ້. ສະນັ້ນ ຜູ້ໃດທີ່ຕ້ອງການຢາກຈະຮ່ວມຫຼິ້ນເກມ ແລ້ວກໍຕອບຄຳຖາມໃນຕອນທ້າຍເພື່ອລຸ້ນຮັບເສື້ອ ກໍກະກຽມກັນໄວ້ທ່ານຜູ້ຊົມ. ສຳລັບມາພົບກັນໃນມື້ນີ້, ເຊື່ອແນ່ວ່າຫຼາຍທ່ານທີ່ວ່າໄດ້ຕິດຕາມລາຍການຂອງພວກເຮົາມາ ກໍຄົງຈະຮັບຊາບວ່າ ອອກອາກາດໃນມື້ນີ້ແມ່ນເປັນຕອນທີ 7 ແລ້ວ ທີ່ພວກເຮົາຈະນຳພາທ່ານຜູ້ຊົມນັ້ນໄດ້ໄປທຳຄວາມເຂົ້າໃຈກ່ຽວກັບຍຸກແຫ່ງການປ່ຽນແປງທີ່ສຳຄັນຂອງປະເທດເຮົາ ຕັ້ງແຕ່ປີ 1986 ມາເຖິງປັດຈຸບັນນີ້, ເຊິ່ງເປັນໄລຍະເວລາທີ່ລາວເຮົາໄດ້ດຳເນີນແນວທາງພັດທະນາໃໝ່ຮອບດ້ານເພື່ອການປ່ຽນແປງ, ນຳມາຊຶ່ງການສ້າງສາ ແລະ ພັດທະນາປະເທດຊາດ. ແນວທາງການປ່ຽນແປງໃໝ່ນີ້ແມ່ນມີພື້ນຖານມາຈາກນະໂຍບາຍປ່ຽນແປງໃໝ່ ຫຼື ເຈດຕະນາໃໝ່ ທີ່ພັກປະຊາຊົນປະຕິວັດລາວໄດ້ນຳມາໃຊ້ເພື່ອຍູ້ແຮງການພັດທະນາປະເທດໃຫ້ເຕີບໃຫຍ່ ແລະ ເຂັ້ມແຂງທາງດ້ານເສດຖະກິດ, ສັງຄົມ ແລະ ການເມືອງ. ມື້ນີ້ເຮົາຈະມາຮັບຊົມນຳກັນວ່າ ນະໂຍບາຍນີ້ມີທີ່ມາຄືແນວໃດ ແລະ ສົ່ງຜົນຕໍ່ກັບປະເທດຄືແນວໃດແດ່ ໃນຕອນທີ 7 ທີ່ຊື່ວ່າ ການນຳພາພັດທະນາປະເທດຊາດຕາມແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການ ຕັ້ງແຕ່ປີ 1986 ມາເຖິງປັດຈຸບັນ. ກ່ອນທີ່ພວກເຮົາຈະໄປຮັບຟັງເນື້ອໃນ, ຂໍແຈ້ງລາຍຊື່ສຳລັບຜູ້ໂຊກດີທີ່ໄດ້ຮັບເສື້ອທີ່ສວຍງາມຂອງພວກເຮົາ ເນື່ອງໃນໂອກາດສາມວັນປະຫວັດສາດໃນປີນີ້ ທີ່ພັກລັດ ແລະ ປະຊາຊົນລາວທັງຊາດພ້ອມກັນ ເພື່ອຈະໄດ້ຄຳນັບຮັບຕ້ອນວັນທີ່ມີຄວາມສຳຄັນ, ໂດຍສະເພາະເດືອນໜ້ານີ້ກໍແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ສະນັ້ນພວກເຮົາມາຮັບຮູ້ນຳກັນເລີຍວ່າຜູ້ໂຊກດີມີໃຜແດ່. ຂໍສະແດງຄວາມຍິນດີກັບຜູ້ໂຊກດີທີ່ປາກົດຢູ່ໃນໜ້າຈໍໃນເພຈມີເດຍລາວຂອງພວກເຮົາໃນປັດຈຸບັນນີ້ ທີ່ອອກຊື່ວ່າ ລຽນທອງ ແພງມະນີ ແລະ ຜູ້ທີສອງແມ່ນ ບົວວັນ ສຸກຂັນໂທ, ບົວວັນ ສຸກຂັນໂທ ແລະ ຜູ້ທີສາມແມ່ນ ວາສະໜາ ແດນຈຳປາ, ຜູ້ທີສີ່ແມ່ນ ຄຳຜອງ ຊະນະຊົນ ທີ່ໄດ້ຮັບເສື້ອທີ່ສວຍງາມຈາກທາງລາຍການພວກເຮົາໄປ. ຂໍສະແດງຄວາມຍິນດີນຳເດີ້ ແລະ ກໍຂໍໃຫ້ຕິດຕໍ່ຮັບເສື້ອບໍ່ກາຍວັນທີ 20 ກຸມພານີ້. ພຽງແຕ່ທ່ານສົ່ງຂໍ້ມູນມາທາງເມັສເຊັນເຈີຂອງພວກເຮົາ ໃຫ້ທ່ານຂຽນຊື່ວ່າ ຊື່ວາສະໜາ ແດນຈຳປາເດີ້, ໝາຍເລກໂທລະສັບ ສົ່ງມາທາງໃດ ທ່ານກໍໃຫ້ລະອຽດຕໍ່ກັບທີມງານຂອງພວກເຮົາ, ຕໍ່ກັບແອດມິນເພຈມີເດຍລາວ ເພື່ອຈະໄດ້ນຳສົ່ງເສື້ອທີ່ສວຍງາມໃຫ້ກັບບັນດາທ່ານ. ຄືດັ່ງອາທິດທີ່ຜ່ານມາ ພວກເຮົາກໍໄດ້ສົ່ງໃຫ້, ບາງຄົນກໍແມ່ນມາຮັບເອົາຢູ່ທີ່ກົມສື່ຂອງພວກເຮົາເນາະ ແລະ ບາງຄົນກໍແມ່ນໄດ້ນຳສົ່ງໄປໃຫ້ແດ່ແລ້ວສ່ວນໜຶ່ງ. ສ່ວນວ່າສ່ວນທີ່ຍັງເຫຼືອເນາະ ທີ່ພວກເຮົາຍັງບໍ່ໄດ້ຈັດສົ່ງ ກໍຈະເປັນມື້ນີ້ທີ່ຈະໄດ້ຮຽບຮຽງ ຮວບຮວມເນາະ ຮວບຮວມ ແລ້ວກໍຈັດສົ່ງໃຫ້. ລວມໄປເຖິງຜູ້ໂຊກດີໃນມື້ນີ້ ກໍຈະມາລຸ້ນນຳກັນວ່າ ມີໃຜທີ່ຈະເປັນຜູ້ໂຊກດີຮັບເສື້ອທີ່ສວຍງາມຂອງພວກເຮົາຈາກທາງລາຍການໄປເນາະ. ເອົາລະທ່ານຜູ້ຊົມ, ກະຕິກາຢ້ຳຕື່ມວ່າ ໃນການທີ່ທຸກທ່ານນັ້ນໄດ້ຮ່ວມມ່ວນຊື່ນນຳພວກເຮົາ, ຢ້ຳຕື່ມ ພຽງແຕ່ທ່ານກົດໄລ້ເພຈຂອງພວກເຮົາ, ກົດຕິດຕາມ ແລ້ວກໍກົດແຊ, ແຊໄປທີ່ໜ້າເຟສບຸກຂອງບັນດາທ່ານ. ເທົ່ານີ້ພຽງແຕ່ປະຕິບັດຕາມເງື່ອນໄຂ, ທ່ານກໍສາມາດຕອບຄຳຖາມ ແລ້ວກໍລຸ້ນຮັບເສື້ອໄດ້. ບາງຄົນທີ່ໄດ້ທັກທ້ວງມາວ່າ ເປັນຫຍັງເຮົາຄືບໍ່ໄດ້ເສື້ອ? ກໍຍ້ອນເຫດຜົນວ່າທ່ານບໍ່ໄດ້ແຊຢູ່ໜ້າເຟສບຸກຂອງບັນດາທ່ານ. ຖ້າວ່າຢູ່ໃນກະຕິກາ ຫຼືວ່າເງື່ອນໄຂຂອງພວກເຮົາ, ທ່ານກໍແມ່ນເປັນຜູ້ໂຊກດີ ຕອບຖືກ, ແຕ່ວ່າຕ້ອງພາຍໃຕ້ເງື່ອນໄຂ ຄືກົດໄລ້ ກົດຕິດຕາມເພຈ ແລ້ວກໍກົດແຊໄປຍັງໜ້າເຟສບຸກຂອງບັນດາທ່ານເນາະ. ມັນຈະມີປຸ່ມແຊຢູ່ທາງຊ້າຍເນາະ, ທາງຂວາ, ຂໍອະໄພ, ທາງຂວາມືຂອງບັນດາທ່ານ, ແລ້ວມັນມີຄຳວ່າແຊ, ທ່ານກໍກົດແຊໄປເລີຍ. ເທົ່ານີ້ເນາະ, ປະຕິບັດຕາມເງື່ອນໄຂກໍແມ່ນມີສິດລຸ້ນຮັບເສື້ອແລ້ວເນາະ. ຕອນນີ້ມີຫຼາຍຄົນທັກທາຍກັນເຂົ້າມາ ຫຼືວ່າມີບາງຄົນກຳລັງຮັບຊົມຢູ່, ທັກທາຍກັນເຂົ້າມາໄດ້ເດີ້ເນາະ ທີ່ເພຈມີເດຍລາວພວກເຮົາເນາະ. ສະບາຍດີ, ໂດຍສະບາຍດີ, ຮັບຊົມຢູ່ໃສເນາະ ເນາະ. ຕອນທີ 7 ພວກເຮົາກໍໄດ້ບອກທຸກທ່ານໄປແລ້ວວ່າຈະມາຮັບຊາບກ່ຽວກັບຂໍ້ມູນ ໂດຍສະເພາະຕັ້ງແຕ່ປີ 1986 ມາເຖິງປັດຈຸບັນ ກັບແນວທາງເນາະ ປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ສະນັ້ນ ທັກທາຍກັນເຂົ້າມາ, ທ່ານຜູ້ຊົມຮັບຊົມຢູ່ໃສ? ຢູ່ສຳນັກງານໃດ? ຫ້ອງການໃດ? ຢູ່ນະຄອນຫຼວງບໍ່ ຫຼືວ່າຮັບຊົມຢູ່ທາງແຂວງໃດເນາະ, ອາກາດເປັນແນວໃດ ກໍທັກທາຍກັນເຂົ້າມາໄດ້. ແລ້ວກໍທິດແລ້ວນີ້ບາງທ່ານໄດ້ໄປຫຼິ້ນບຸນວັດພູບໍ່ເນາະ? ເປັນແນວໃດບັນຍາກາດບຸນວັດພູ, ບຸນພະທາດສີໂຄດຕະບອງເນາະ, ແລ້ວກໍຫຼາຍໆບຸນທີ່ວ່າໄດ້ຈັດຂຶ້ນທາງພາກກາງ, ທາງພາກໃຕ້, ບຸນເຂົ້າຈີ່ ຫຼືວ່າບຸນກອງເຂົ້າໃຫຍ່ທາງເມືອງສັງທອງ ນະຄອນຫຼວງວຽງຈັນນີ້. ແລ້ວກໍອາທິດນີ້ກໍແມ່ນບຸນຊ້າງເນາະ ແມ່ນບໍ່ທີມງານ? ອາທິດນີ້ແມ່ນບຸນຊ້າງເນາະ, ບຸນຊ້າງທີ່ກຳລັງຄຶກຄື້ນກັນຢູ່ ທ້າຍອາທິດທີ່ວ່າໄດ້ມີການຄົບງັນ, ມີຕະຫຼາດນັດ, ມີກິດຈະກຳເນາະ. ຖືວ່າຕອນນີ້ທາງແຂວງໄຊຍະນີ້ແມ່ນຄຶກຄື້ນໃນການຕ້ອນຮັບນັກທ່ອງທ່ຽວເນາະ ສຳລັບກິດຈະກຳບຸນປະເພນີ ແລ້ວກໍທີ່ໄດ້ປະຕິບັດສືບທອດກັນມາ ກໍແມ່ນມະຫະກຳບຸນຊ້າງທີ່ແຂວງໄຊຍະບູລີ. ສະນັ້ນທັກທາຍກັນເຂົ້າມາໃນລາຍການເນາະ, ຜູ້ໃດຮັບຊົມຢູ່ໃສ? ໂອ້ ມີຄົນທີ່ຮັບຊົມຢູ່ຕ່າງປະເທດເນາະ, ຂອບໃຈຫຼາຍໆເດີ. ຮັບຊົມຢູ່ໃສກໍທັກທາຍກັນເຂົ້າມາເນາະ, ອາກາດເປັນແນວໃດເນາະ ຫຼືວ່າກິນເຂົ້າແລ້ວບໍ່? ກຳລັງກະກຽມກິນເຂົ້າສວຍບໍ່ເນາະ? ຜ່ານລາຍການຂອງພວກເຮົາເນາະ ເສັ້ນທາງແຫ່ງສາມວັນປະຫວັດສາດ ທີ່ອອກອາກາດສົດໃນມື້ນີ້ວັນຈັນ ທ່ານຜູ້ຊົມ, ວັນທີ 17 ກຸມພາ 2025. ເອົາລະ ໃນໄລຍະນີ້ພວກເຮົາມາສືບຕໍ່ກັນເລີຍ ກ່ຽວກັບການເຂົ້າສູ່ເນື້ອໃນຂອງການນຳສະເໜີ. ແຕ່ກ່ອນທີ່ຈະເຂົ້າເນາະ ຂໍອະນຸຍາດທ່ານຜູ້ຊົມໄດ້ເວົ້າຫາເນື້ອໃນສາມວັນປະຫວັດສາດເນາະ ໜ້ອຍໜຶ່ງ, ໂດຍສະເພາະແມ່ນສາມວັນທີ່ມີຄວາມສຳຄັນຂອງພວກເຮົາ. ໜຶ່ງ ກໍແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຄືວັນທີ 22 ມີນາ ປີ 1955 ຫາວັນທີ 22 ມີນາ ປີ 2025. ສອງ ກໍແມ່ນວັນສະຖາປະນາ ສປປ ລາວ ຫຼືວ່າວັນຊາດເນາະ, ປີນີ້ໝູນວຽນມາຄົບຮອບ 50 ປີ ຄືວັນທີ 2 ທັນວາ ປີ 1975 ຫາ 2 ທັນວາ ປີ 2025 ແລະ ສາມ ກໍແມ່ນວັນເກີດຂອງປະທານໄກສອນ ພົມວິຫານ ລູກຮັກຫຼານແພງຂອງປະຊາຊົນລາວບັນດາເຜົ່າ, ບັນພະບຸລຸດຂອງພວກເຮົາ, ເປັນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ວັນເກີດຂອງທ່ານປະທານໄກສອນ ພົມວິຫານ ແມ່ນ 13 ທັນວາ ປີ 1920 ຫາ 13 ທັນວາ ປີ 2025 ເນາະ. ນີ້ກໍແມ່ນສາມວັນປະຫວັດສາດຂອງຊາດລາວເຮົາ ທີ່ມີປະຫວັດຄວາມເປັນມາ, ມີມູນເຊື້ອອັນອົງອາດກ້າຫານ, ຄວາມເສຍສະຫຼະ ແລະ ອື່ນໆ ທີ່ເປັນມູນເຊື້ອ, ເປັນຮາກຖານທີ່ສຳຄັນໃຫ້ກັບພວກເຮົາຄົນຮຸ່ນໜຸ່ມໄດ້ຮ່ຳຮຽນເອົາເນາະ. ແລະ ໃນໄລຍະນີ້ ລາຍການເສັ້ນທາງແຫ່ງສາມວັນປະຫວັດສາດ ພວກເຮົາຢູ່ໃນໄລຍະຂອງການນຳສະເໜີກ່ຽວກັບການຍ້ອນຮອຍເຫດການສຳຄັນກ່ຽວກັບພັກປະຊາຊົນປະຕິວັດລາວ ເນື່ອງໃນໂອກາດວັນສ້າງຕັ້ງພັກທີ່ຈະມາເຖິງໃນເດືອນໜ້າເນາະ ມໍ່ໆນີ້ທ່ານຜູ້ຊົມ ແລະ ຫຼາຍພາກສ່ວນກໍກຳລັງສ້າງຂະບວນການ ບໍ່ວ່າຈະເປັນການອອກແຮງງານລວມ ແລ້ວກໍມີກິດຈະກຳຕ່າງໆ ກິລາ, ສິລະປະເນາະ ທີ່ວ່າໄດ້ສ້າງເປັນຂະບວນຟົດຟື້ນໃນຂອບເຂດທົ່ວປະເທດ ແລະ ກໍຫຼາຍບ້ານເຮືອນ, ຫຼາຍແຂວງກໍໄດ້ພາກັນຕິດທຸງຊາດ, ຕິດທຸງພັກດ້ວຍຄວາມສວຍສົດງົດງາມ. ສະນັ້ນເຮືອນໃດທີ່ຍັງບໍ່ທັນໄດ້ຕິດເທື່ອເນາະ ກໍເອົາທຸງຊາດ, ທຸງພັກເນາະ ມາປະດັບເພື່ອເປັນການຍ້ອງຍໍສັນລະເສີນ ແລ້ວກໍສະແດງເຖິງຄວາມຮູ້ບຸນຄຸນ, ຄຸນງາມຄວາມດີຂອງພັກຂອງຊາດພວກເຮົາເນາະທ່ານຜູ້ຊົມ. ມາເຂົ້າສູ່ເນື້ອໃນເລີຍເນາະ, ແຕ່ວ່າເນື້ອໃນຂອງພວກເຮົາ ທ່ານຜູ້ຊົມຕ້ອງໄດ້ຮັບຊົມ ແລ້ວກໍຮັບຟັງເນາະ, ຕ້ອງໄດ້ຕັ້ງໃຈຮັບຟັງ ເນື່ອງຈາກວ່າຄຳຕອບຈະຢູ່ໃນເນື້ອໃນຂອງລາຍການເນາະ. ຢ້ຳຕື່ມວ່າຄຳຕອບຢູ່ໃນເນື້ອໃນຂອງລາຍການເລີຍເນາະ. ທີ່ແລ້ວເນາະ ອາທິດແລ້ວນີ້ ພວກເຮົາໄດ້ນຳສະເໜີເປັນໄລຍະປີ 1973 ຫາປີ 1975 ເປັນໄລຍະຕໍ່ສູ້ເພື່ອສຳເລັດການປະຕິວັດຊາດປະຊາທິປະໄຕທົ່ວປະເທດ ແລະ ສຳລັບຕອນທີ 7 ນີ້ ພວກເຮົາກໍຈະມາເວົ້າຕັ້ງແຕ່ປີ 1986 ມາເຖິງປັດຈຸບັນນີ້ ການນຳພາພັດທະນາປະເທດຊາດຕາມແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການ, ເຊິ່ງມີເນື້ອໃນດັ່ງນີ້ທ່ານຜູ້ຊົມ. ພັກນຳພາປ່ຽນແປງໃໝ່. ພັກນຳພາປ່ຽນແປງໃໝ່ ໂດຍເລີ່ມຈາກສະພາບຄວາມເປັນຈິງຂອງປະເທດຊາດ ນັບຕັ້ງແຕ່ປີ 1975 ເປັນຕົ້ນມາ ແລະ ດ້ວຍຄວາມສະດຸ້ງໄວຂອງພັກ ໃນກອງປະຊຸມໃຫຍ່ຄັ້ງທີ 4 ຂອງພັກ. ກອງປະຊຸມໃຫຍ່ຄັ້ງທີ 4 ຂອງພັກແມ່ນໃນປີ 1986 ເນາະ. ກອງປະຊຸມໃຫຍ່ຄັ້ງທີ 4 ຂອງພັກປີ 1986 ພັກໄດ້ກຳນົດແນວທາງປ່ຽນແປງໃໝ່ ໂດຍເລີ່ມຈາກການປ່ຽນແປງໃໝ່ດ້ານເສດຖະກິດ. ຢ້ຳຕື່ມໃນຂໍ້ຄວາມນີ້ທ່ານຜູ້ຊົມ. ໃນກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ຄືປີ 1986 ພັກໄດ້ກຳນົດແນວທາງປ່ຽນແປງໃໝ່ ໂດຍເລີ່ມຈາກການປ່ຽນແປງໃໝ່ດ້ານເສດຖະກິດ ເປັນຕົ້ນແມ່ນການປ່ຽນແປງໃໝ່ດ້ານນະໂຍບາຍເສດຖະກິດ, ຮັບຮູ້ ແລະ ນຳໃຊ້ເສດຖະກິດຫຼາຍພາກສ່ວນ, ເສດຖະກິດຕະຫຼາດ, ເປີດກວ້າງການພົວພັນຮ່ວມມືກັບຕ່າງປະເທດ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ, ຫັນເສດຖະກິດທຳມະຊາດ ແລະ ເຄິ່ງທຳມະຊາດ, ເພິ່ງຕົນເອງ, ກຸ້ມຕົນເອງ ໄປສູ່ເສດຖະກິດສິນຄ້າ. ຂໍ້ຄວາມນີ້ດີຫຼາຍທ່ານຜູ້ຊົມ, ໂດຍສະເພາະພວກເຮົາໄດ້ຍິນມາຕະຫຼອດວ່າ ເພິ່ງຕົນເອງ, ກຸ້ມຕົນເອງເນາະ, ເພິ່ງຕົນເອງ, ກຸ້ມຕົນເອງ ໄປສູ່ເສດຖະກິດສິນຄ້າ. ໝາຍຄວາມວ່າ ການທີ່ພວກເຮົາ ແຕ່ລະຄອບຄົວເຮັດປູກຝັງລ້ຽງສັດ ເພິ່ງຕົນເອງ, ກຸ້ມຕົນເອງ, ແລ້ວຫຼັງຈາກນັ້ນພວກເຮົາກໍສ້າງໃຫ້ເຂັ້ມແຂງ, ໃຫ້ເຕີບໃຫຍ່. ເຊັ່ນວ່າເຮົາປູກຜັກ, ຈາກທີ່ເຮົາກຸ້ມພາຍໃນຄອບຄົວ, ເຮົາອາດຈະຂະຫຍາຍເປັນເສດຖະກິດສິນຄ້າ, ຖືວ່າເຮັດໃຫ້ຫຼາຍຂຶ້ນ. ຈາກທີ່ເຮົາເຂັ້ມແຂງພາຍໃນຄອບຄົວແລ້ວເນາະ, ເຮົາກໍເຮັດໃຫ້ສາມາດປ້ອນເຂົ້າສູ່ຊຸມຊົນ, ສັງຄົມເນາະ, ເຊັ່ນວ່າເປີດກວ້າງສູ່ຕະຫຼາດເນາະ ພາຍໃນປະເທດທ່ານຜູ້ຊົມ. ແລ້ວກໍຄືປັດຈຸບັນນີ້ພວກເຮົາເຫັນໄດ້ແນວທາງປ່ຽນແປງໃໝ່, ໂດຍສະເພາະກໍແມ່ນເພິ່ງຕົນເອງ, ກຸ້ມຕົນເອງເນາະ, ສ້າງຄວາມເຂັ້ມແຂງດ້ວຍຕົນເອງ. ທ່ານຜູ້ຊົມ, ເພິ່ງຕົນເອງ, ກຸ້ມຕົນເອງ ໄປສູ່ເສດຖະກິດສິນຄ້າ. ກອງປະຊຸມຄັ້ງທີ 5, ຄັ້ງທີ 6, ຄັ້ງທີ 7, ຄັ້ງທີ 8, ຄັ້ງທີ 9, ຄັ້ງທີ 10 ແລະ ຄັ້ງທີ 11 ຂອງພັກ ແມ່ນໄດ້ສືບຕໍ່ນຳພາຈັດຕັ້ງຜັນຂະຫຍາຍແນວທາງປ່ຽນແປງໃໝ່, ທ່ານຜູ້ຊົມ, ແນວທາງປ່ຽນແປງໃໝ່ ດ້ວຍການກວດກາ, ສະຫຼຸບຕີລາຄາ, ຖອດຖອນບົດຮຽນຈາກພຶດຕິກຳຕົວຈິງໃນແຕ່ລະໄລຍະຢ່າງເປັນລະບົບຕໍ່ເນື່ອງ, ທັງປັບປຸງຍົກລະດັບເປັນກ້າວໆ, ເຮັດໃຫ້ແນວທາງປ່ຽນແປງໃໝ່ຮອບດ້ານມີຫຼັກການຂອງພັກ ນັບມື້ນັບບໍລິບູນຂຶ້ນເລື້ອຍໆ. ສຳລັບໝາກຜົນແຫ່ງການນຳພາຂອງພັກໃນການພັດທະນາປະເທດຊາດ, ຂົງເຂດການເມືອງ, ການປັບປຸງລະບົບການເມືອງປະຊາທິປະໄຕ, ພັກເຮົາໄດ້ເພີ່ມທະວີການຊີ້ນຳນຳພາຕໍ່ການປັບປຸງລະບົບການເມືອງປະຊາທິປະໄຕປະຊາຊົນຢູ່ແຕ່ລະຂັ້ນຕາມທິດສາມສ້າງ ແລະ ຖືວ່າວຽກງານສາມສ້າງແມ່ນຍຸດທະສາດສຳຄັນສະເພາະໜ້າ ແລະ ຍາວນານຂອງພັກ ໃນການສ້າງຄວາມໝັ້ນຄົງ ແລະ ຍືນຍົງໃຫ້ແກ່ລະບອບປະຊາທິປະໄຕປະຊາຊົນ. ພັກເຮົາໄດ້ນຳພາປັບປຸງລະບົບການຈັດຕັ້ງໃນອົງການອຳນາດລັດ, ປັບປຸງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນແຕ່ລະໄລຍະ. ລະບົບອົງການອຳນາດລັດໄດ້ມີການປັບປຸງຢ່າງຕໍ່ເນື່ອງ, ເປັນຕົ້ນແມ່ນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງນະຄອນຫຼວງວຽງຈັນ ເພື່ອປະຕິບັດໜ້າທີ່ເປັນຕົວແທນ ແລະ ປະຕິບັດເຈດຈຳນົງຂອງປະຊາຊົນໃຫ້ມີປະສິດທິພາບ. ອົງການລັດຖະບານ, ອົງການປົກຄອງຂັ້ນແຂວງ, ເມືອງ ແລະ ບ້ານ ໄດ້ຮັບການປັບປຸງດີຂຶ້ນ. ອົງການຕຸລາການ, ອົງການໄອຍະການທຸກໆຂັ້ນ ສາມາດສ້າງໄດ້ຄວາມເຊື່ອໝັ້ນຕໍ່ປະຊາຊົນ. ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ລ້ວນແຕ່ໄດ້ຮັບການປັບປຸງຕາມຄວາມຮຽກຮ້ອງຕ້ອງການຂອງການປະຕິວັດ. ພັກໄດ້ເອົາໃຈໃສ່ປັບປຸງຕົນເອງໃຫ້ໜັກແໜ້ນ, ເຂັ້ມແຂງໃນທຸກດ້ານ, ການເມືອງ, ແນວຄິດ, ການຈັດຕັ້ງ, ແບບແຜນວິທີນຳພາ, ດ້ານການກວດກາ, ການຄຸ້ມຄອງ, ປ້ອງກັນພັກ ແລະ ໄດ້ສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງຮອບດ້ານກ່ຽວກັບວຽກງານພະນັກງານໃນໄລຍະໃໝ່. ທົ່ວພັກໄດ້ພ້ອມກັນຍູ້ແຮງກໍ່ສ້າງພັກປອດໃສ, ເຂັ້ມແຂງ, ໜັກແໜ້ນ. ຢ້ຳຕື່ມສຳລັບຂໍ້ຄວາມດັ່ງກ່າວນີ້ເນາະ, ປະໂຫຍກດັ່ງກ່າວນີ້, ທົ່ວພັກໄດ້ພ້ອມກັນຍູ້ແຮງກໍ່ສ້າງພັກປອດໃສ, ເຂັ້ມແຂງ, ໜັກແໜ້ນເນາະ. ທົ່ວພັກໄດ້ພ້ອມກັນຍູ້ແຮງກໍ່ສ້າງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ໂດຍຖືເອົາຄຸນນະພາບເປັນຕົ້ນຕໍ. ທ່ານຜູ້ຊົມທີ່ເຄົາລົບ, ນັບແຕ່ປີ 2021 ເປັນຕົ້ນມາ, ທົ່ວພັກໄດ້ສຸມໃສ່ປັບປຸງຕົນເອງ, ກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ຕິດພັນກັບການກະກຽມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງເປັນຂະບວນການຟົດຟື້ນ. ຄືດັ່ງສຸນິຕາໄດ້ບອກໄປວ່າ ປັດຈຸບັນນີ້ຫຼາຍແຂວງໃນທົ່ວປະເທດກໍໄດ້ພ້ອມກັນອອກແຮງແຂ່ງຂັນກັນສ້າງຂະບວນການເພື່ອຄຳນັບຮັບຕ້ອນກອງປະຊຸມສາມຂັ້ນ ເພື່ອກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ທ່ານຜູ້ຊົມ, ກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງເປັນຂະບວນຟົດຟື້ນ, ກວ້າງຂວາງ ແລະ ເລິກເຊິ່ງ. ກຳລັງຂອງພັກນັບມື້ນັບເຕີບໃຫຍ່. ປັດຈຸບັນທົ່ວປະເທດມີສະມາຊິກພັກທັງໝົດ 400,000 ກວ່າຄົນ, ທ່ານຜູ້ຊົມ. ຕົວເລກຖ້ວນໆແມ່ນ ສະມາຊິກພັກທົ່ວປະເທດມີທັງໝົດຢູ່ທີ່ 415,784 ສະຫາຍ. ຢ້ຳຕື່ມເນາະ, ທົ່ວປະເທດມີສະມາຊິກພັກທັງໝົດ 415,784 ສະຫາຍ, ເປັນຍິງ 100,000 ກວ່າສະຫາຍ. ຍິງມີຢູ່ທີ່ 112,529 ສະຫາຍ. ອັນພົ້ນເດັ່ນແມ່ນໄດ້ເປີດບັ້ນດຳເນີນຊີວິດການເມືອງກາງສະໄໝ ແລະ ທ້າຍສະໄໝໃນທົ່ວພັກ, ຕິດພັນກັບການຄົ້ນຄວ້າ, ຕີລາຄາ, ວິເຄາະວິໄຈຢ່າງເລິກເຊິ່ງກວ້າງຂວາງ, ກົງໄປກົງມາ. ບັນດາຈຸດອ່ອນ, ຂໍ້ຄົງຄ້າງທີ່ເປັນໄພອັນຕະລາຍຕໍ່ລະບອບໃໝ່ ກໍຄືບົດບາດການນຳພາຂອງພັກ, ແບບແຜນວິທີນຳພາ, ວິທີເຮັດວຽກຂອງພັກ ໃຫ້ແທດຕົວຈິງຫຼາຍຂຶ້ນ, ເພີ່ມທະວີການຕິດຕາມ, ກວດກາ ແລະ ແກ້ໄຂສະພາບຫຍໍ້ທໍ້ຕ່າງໆພາຍໃນພັກ, ເດັດດ່ຽວແກ້ໄຂ ແລະ ລົງວິໄນຕໍ່ຜູ້ທີ່ລະເມີດກົດລະບຽບຂອງພັກ, ຜູ້ທີ່ສວຍໂອກາດສໍ້ລາດບັງຫຼວງ ແລະ ອື່ນໆຢ່າງເຂັ້ມງວດ. ທ່ານຜູ້ຊົມ ແລະ ນີ້ກໍແມ່ນເນື້ອໃນຂອງຕອນທີ 7 ທີ່ລາຍການເສັ້ນທາງແຫ່ງສາມວັນປະຫວັດສາດ ນຳສະເໜີໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບໂດຍຫຍໍ້. ທ່ານຜູ້ຊົມ, ຕັ້ງແຕ່ປີ 1986 ມາເຖິງປັດຈຸບັນນີ້, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ກັບແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການ. ສ່ວນວ່າຕອນຕໍ່ໄປ ພວກເຮົາຈະນຳສະເໜີໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ, ໂດຍສະເພາະກໍແມ່ນໃນໄລຍະຂອງການສ້າງສາ ແລະ ພັດທະນາປະເທດຊາດ. ສຳລັບຕອນນີ້ ທ່ານຜູ້ຊົມ, ພວກເຮົາກໍໄດ້ນຳສະເໜີເນື້ອໃນໄປໝົດແລ້ວ ແລ້ວກໍເຖິງເວລາໃນການແຈກເສື້ອແລ້ວເນາະ, ເປັນເສື້ອທີ່ສວຍງາມຈາກລາຍການ, ເປັນເສື້ອໂປໂລມີຄໍ ແລ້ວກໍເສື້ອຄໍມົນແບບນີ້ເນາະ. ຜູ້ໃດທີ່ຕອບຖືກ ແຕ່ກໍຕ້ອງປະຕິບັດຕາມກະຕິກາຂອງພວກເຮົາ, ເຊິ່ງອາທິດທີ່ຜ່ານມານີ້ ບາງຄົນບໍ່ໄດ້ປະຕິບັດຕາມກະຕິກາ ກໍແມ່ນໜ້າເສຍດາຍເນາະ, ບໍ່ໄດ້ຮັບເສື້ອ. ເຖິງວ່າຈະຕອບຄຳຖາມຖືກ ແຕ່ວ່າບໍ່ໄດ້ປະຕິບັດຕາມກະຕິກາຂອງພວກເຮົາເນາະ. ສະນັ້ນ ຂໍໃຫ້ທຸກຄົນໄດ້ປະຕິບັດຕາມກະຕິກາກ່ອນເນາະ. ກົດໄລ້ ກົດໄລ້ ກົດແຊເນາະ. ແຊຢູ່ໃສ? ກໍແມ່ນກົດແຊເນາະ, ຄລິກແຊຢູ່ທາງຂວາມືຂອງບັນດາທ່ານ ຢູ່ບ່ອນໂທລະສັບສະມາດໂຟນ, ແຊໄປທີ່ໜ້າເຟສບຸກຂອງບັນດາທ່ານເນາະ ເພື່ອລຸ້ນຮັບເສື້ອ. ຮັບຊົມຢູ່ເດີ ຈາກຫຼວງນ້ຳທາບໍ? ທັກທາຍມາຈາກຫຼວງນ້ຳທາ. ຂອບໃຈຫຼາຍໆເດີ ຜູ້ທີ່ກຳລັງຮັບຊົມຢູ່ທາງແຂວງຫຼວງນ້ຳທາເນາະ. ສະບາຍດີ ໂດຍ ສະບາຍດີເນາະ, ສະບາຍດີທຸກຄົນ. ກຽມຕອບຄຳຖາມສຳລັບຜູ້ໃດທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້ເນາະ. ຕອບຄຳຖາມຂອງພວກເຮົາ, ເຊິ່ງຄຳຖາມມີຢູ່ບ່ອນວ່າ ກຽມແລ້ວບໍ່ເນາະ? ກຽມກົດໂທລະສັບເນາະ. ຄຳຖາມກໍຄື ໃນກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ປີ 1986 ພັກໄດ້ກຳນົດແນວທາງປ່ຽນແປງໃໝ່ ໂດຍເລີ່ມຈາກການປ່ຽນແປງໃໝ່ດ້ານໃດ? ທວນຄຳຖາມອີກຄັ້ງ, ໃນກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ປີ 1986 ພັກໄດ້ກຳນົດແນວທາງປ່ຽນແປງໃໝ່ ໂດຍເລີ່ມຈາກການປ່ຽນແປງດ້ານໃດ? ໃຫ້ຕອບເລີຍເນາະ. ມີຄຳຕອບໃຫ້ເລືອກທ່ານຜູ້ຊົມ. 1 ກ ດ້ານເສດຖະກິດເນາະ, ພວກເຮົາຂຽນ 1 ຂຶ້ນ ເນື່ອງຈາກວ່າເພື່ອໃຫ້ຮູ້ວ່າເປັນຄຳຕອບຂອງຂໍ້ 1 ເນາະ, ເພາະວ່າພວກເຮົາມີສອງຄຳຖາມເນາະ, ສອງຄຳຖາມ ແລະ ນີ້ກໍແມ່ນຢູ່ທີ່ຄຳຖາມທີ 1 ແລະ ທ່ານຜູ້ຊົມຕອບມາເລີຍເນາະ. ມີຄຳຕອບໃຫ້ເລືອກ ຂໍ້ ກ ໄກ່ ດ້ານເສດຖະກິດ ທ່ານຜູ້ຊົມ, ກ ໄກ່ແມ່ນດ້ານເສດຖະກິດເນາະ, ພິມຄຳວ່າ 1 ແລ້ວກໍ ກ ໄກ່ເຂົ້າມາເລີຍ, ໃຜຈະຕອບວ່າດ້ານເສດຖະກິດ. ຂໍ ໄຂ່ແມ່ນດ້ານວັດທະນະທຳສັງຄົມ, ໃຫ້ພິມຄຳວ່າ 1 ເນາະ, 1 ຂ ດ້ານວັດທະນະທຳສັງຄົມເນາະ, ດ້ານວັດທະນະທຳສັງຄົມ ແລະ ຄໍຄວາຍແມ່ນດ້ານການເມືອງເນາະ, ດ້ານການເມືອງ. ທວນຄຳຖາມອີກຄັ້ງໜຶ່ງ, ໃນກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ປີ 1986 ພັກໄດ້ກຳນົດແນວທາງປ່ຽນແປງໃໝ່ ໂດຍເລີ່ມຈາກການປ່ຽນແປງດ້ານໃດ? ຂໍ້ ກ ໄກ່ ດ້ານເສດຖະກິດ, ຂໍ ໄຂ່ ດ້ານວັດທະນະທຳສັງຄົມ ແລະ ຄໍຄວາຍ ດ້ານການເມືອງ. ຕອບກັນເຂົ້າມາເລີຍໃນປັດຈຸບັນນີ້ເນາະ. ມີຄົນຕອບເຂົ້າມາແລ້ວເນາະ. ມີຄົນຕອບ ກ ໄກ່ແດ່, ຂໍ ໄຂ່ມີບໍ່ນໍ? ໂດຍ ຂໍ ໄຂ່ ຄໍຄວາຍ ຕອບກັນເຂົ້າມາໄດ້ເນາະໃນປັດຈຸບັນ. ແຕ່ຢ່າລືມເນາະ, ທ່ານໄດ້ກົດແຊແລ້ວຫຼືບໍ່ເນາະ? ຖ້າວ່າທ່ານຍັງບໍ່ໄດ້ກົດແຊ, ທ່ານເຖິງວ່າຕອບຖືກກໍແມ່ນບໍ່ສາມາດລຸ້ນຮັບເສື້ອຂອງພວກເຮົາໄດ້ເນາະ. ຂໍໃຫ້ທ່ານໄດ້ແຊກ່ອນ. ແຊເນາະ, ກົດແຊເຂົ້າໄປທີ່ມຸມ ມີປຸ່ມກົດຢູ່ເບື້ອງຂວາເນາະ, ກົດຄຳວ່າແຊ ເພື່ອຮ່ວມຕອບຄຳຖາມນຳພວກເຮົາ. ຕອບກັນເຂົ້າມາໄດ້ເລີຍໃນປັດຈຸບັນນີ້ເນາະ ເພື່ອລຸ້ນຮັບເສື້ອທີ່ສວຍງາມຈາກພວກເຮົາໄປເນາະ. ສຳລັບເສື້ອໂປໂລ ຈະມີຮູບລາຍນາກທີ່ເພິ່ນໄດ້ເອົາມາປະດັບຢູ່ທີ່ເສື້ອຢ່າງສວຍງາມ ແລ້ວກໍທາງເອິກເນາະ, ເສື້ອຂອງເອິກຊ້າຍ ກໍຈະມີຄຳວ່າ 70 ປີແຫ່ງວັນສ້າງຕັ້ງພັກປະຊາຊົນປະຕິວັດລາວເນາະ. ສະນັ້ນຂໍໃຫ້ທ່ານຜູ້ຊົມນັ້ນໄດ້ກົດແຊກ່ອນເນາະ. ຖ້າວ່າກົດແຊແລ້ວກໍແມ່ນມີສິດລຸ້ນຮັບເລີຍເນາະ ສຳລັບເສື້ອຂອງພວກເຮົາ. ພຽງແຕ່ທ່ານຕອບໄວແລ້ວກໍຕອບຖືກເນາະ. ທີມງານລອງກວດເບິ່ງເດີວ່າເພິ່ນໄດ້ແຊບໍ່ເນາະ. ຖ້າວ່າແຊແລ້ວກໍແມ່ນລຸ້ນຮັບນຳພວກເຮົາໄປເລີຍເດີ. ກົດແຊກ່ອນເນາະ. ກົດແຊກ່ອນ. ສຸນິຕາກໍຊິແຊຄືກັນ. ກົດແຊແລ້ວບໍ່? ຜູ້ໃດທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້ເນາະ, ພຽງແຕ່ທ່ານກົດແຊເນາະ, ຢ່າລືມວ່າກົດໄລ້ ໄລ້ກ່ອນ ແລ້ວກະແຊເນາະ, ແຊ ມີປຸ່ມແຊຢູ່ທາງຂ້າງ, ແຊໄປທີ່ໜ້າເຟສບຸກຂອງບັນດາທ່ານເນາະ, ກໍແມ່ນລຸ້ນຮັບໄປເລີຍສຳລັບເສື້ອ ແລ້ວກໍຂໍໃຫ້ຕອບຖືກພ້ອມໄດ໋, ຕອບຄຳຖາມຢ່າງຖືກຕ້ອງ. ມີຄົນຕອບຖືກແດ່ແລ້ວບໍ່ທີມງານ? ແລ້ວກະແຊແລ້ວເນາະ, ແລ້ວກະເປັນຜູ້ໃໝ່. ໂດຍສະເພາະເພິ່ນບອກວ່າເນາະ ທາງຜູ້ຊີ້ນຳລາຍການເພິ່ນວ່າ ຢາກໃຫ້ໄດ້ເປັນໄວໜຸ່ມອາຍຸບໍ່ເກີນ 40 ປີເນາະ, ແລ້ວກະໂດຍສະເພາະແມ່ນເນັ້ນເຍົາວະຊົນຊາວໜຸ່ມທີ່ວ່າໄດ້ຮ່ວມແກ່ການຕອບຄຳຖາມເນາະ, ຍິ່ງເປັນການດີໃນລາຍການພວກເຮົາ, ເພາະວ່າລາຍການພວກເຮົາຢາກທີ່ຈະສົ່ງຕໍ່ຂໍ້ມູນຂ່າວສານໃຫ້ກັບຄົນຮຸ່ນໜຸ່ມໄດ້ຮ່ຳຮຽນເອົາຄຸນສົມບັດສິນທຳປະຕິວັດມູນເຊື້ອອັນດີງາມປະຫວັດສາດຂອງຊາດລາວເຮົາເນາະ, ໂດຍສະເພາະກໍແມ່ນເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວ ໝູນວຽນມາຄົບຮອບ 70 ປີໃນປີນີ້ເນາະ. ຕອບຖືກແລ້ວເນາະ, ຖ້າຊັ້ນພວກເຮົາໄປຄຳຖາມໃໝ່ເລີຍໄດ້ບໍ່? ໄດ້ ໂອເຄ ໄດ້ເນາະ ທີມງານ. ພວກເຮົາຈະໄປຄຳຖາມໃໝ່ເລີຍທ່ານຜູ້ຊົມ, ໄປຄຳຖາມທີສອງ. ຄຳຖາມທີສອງ ຖາມວ່າ ປັດຈຸບັນນີ້ພວກເຮົາກຳລັງກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ຕິດພັນກັບການກະກຽມໃຫ້ແກ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີເທົ່າໃດຂອງພັກ? ຢ້ຳຄຳຖາມຕື່ມ, ປັດຈຸບັນພວກເຮົາກຳລັງກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ເຊິ່ງຄືເພຈມີເດຍລາວຂອງພວກເຮົາກໍໄດ້ລົງຂ່າວຢ່າງຕໍ່ເນື່ອງລຽນຕິດເລີຍ ຫຼາຍແຂວງເນາະທ່ານຜູ້ຊົມ, ແລ້ວກໍໂດຍສະເພາະແມ່ນທາງຂັ້ນເມືອງເນາະ, ບໍ່ວ່າຈະຢູ່ນະຄອນຫຼວງວຽງຈັນ ຫຼື ຕ່າງແຂວງ ກໍແມ່ນໄດ້ເປີດຂຶ້ນແລ້ວເນາະ ກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກເມືອງເນາະ. ຫຼັງຈາກອົງຄະນະພັກເມືອງແລ້ວ ກໍຈະໄປເປັນທາງແຂວງ, ທາງກະຊວງເນາະ, ແລ້ວຫຼັງຈາກນັ້ນກໍກ້າວໄປສູ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດ. ສະນັ້ນໃນຄຳຖາມກໍຄືວ່າ ປັດຈຸບັນນີ້ພວກເຮົາກຳລັງກະກຽມເນາະ, ກະກຽມທ່ານຜູ້ຊົມ, ກະກຽມໃຫ້ແກ່ກອງປະຊຸມໃຫຍ່ຄັ້ງທີເທົ່າໃດຂອງພັກປະຊາຊົນປະຕິວັດລາວເນາະທ່ານຜູ້ຊົມ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດເນາະ, ຢ້ຳຕື່ມ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີເທົ່າໃດຂອງພັກ? ມີຄຳຕອບໃຫ້ເລືອກ ຂໍ້ ກ ໄກ່ ຄັ້ງທີ 10, ຂ ໄຂ່ ຄັ້ງທີ 11, ຄ ຄວາຍ ຄັ້ງທີ 12 ເນາະ. ພິມເຂົ້າມາ, ທ່ານຈະຕອບຂໍ້ 2 ຕ້ອງພິມເລກ 2 ຂຶ້ນໜ້າເນາະ, 2 ກ ໄກ່ ຄັ້ງທີ 10, 2 ຂ ໄຂ່ ຄັ້ງທີ 11, 2 ຄ ຄວາຍ ຄັ້ງທີ 12 ເນາະ. ຕອບກັນເຂົ້າມາເລີຍເນາະ. ຮູ້ສຶກວ່າອິນເຕີເນັດໄວຢູ່ບໍ່? ຜູ້ໃດທີ່ກຳລັງຮັບຊົມຢູ່, ຜູ້ໃດທີ່ກຳລັງຮັບຊົມຢູ່ນະ, ມີຄົນຕອບເຂົ້າມາແລ້ວເນາະ, ມີ 1 ກ ໄກ່ 1 ກ ໄກ່ ກ ໄກ່. ອັນນີ້ແມ່ນ 1 ເນາະ, ຕອບຂໍ້ 1. ດຽວນີ້ພວກເຮົາຢູ່ຄຳຕອບຂໍ້ 2 ເນາະ, ຂໍ້ 2 ຕອບກັນເຂົ້າມາເລີຍເນາະ, ຕ້ອງພິມ 2. ຖ້າທ່ານຄິດວ່າແມ່ນຄັ້ງທີ 10 ກໍແມ່ນ 2 ກ ໄກ່, ຄັນທ່ານຄິດວ່າແມ່ນຄັ້ງທີ 11 ກໍແມ່ນ 2 ຂ ໄຂ່, ຄັນທ່ານຄິດວ່າແມ່ນຄັ້ງທີ 12 ກໍພິມວ່າ 2 ຄ ຄວາຍເນາະ. ໝາຍຄວາມວ່າເອົາເລກ 2 ຂຶ້ນໜ້າ ເພາະວ່າຕອບຄຳຖາມຂໍ້ທີ 2 ແລ້ວກໍຕາມໄປດ້ວຍ ກ ໄກ່ ຂ ໄຂ່ ຫຼື ຄ ຄວາຍເນາະ. ກ ໄກ່ແມ່ນຄັ້ງທີ 10, ຂ ໄຂ່ແມ່ນຄັ້ງທີ 11 ແລະ ຄ ຄວາຍແມ່ນຄັ້ງທີ 12. ຮູ້ສຶກວ່າອິນເຕີເນັດຫຼູດ ໄດ້ຢູ່ເນາະ. ຕອບກັນເຂົ້າມາເລີຍໃນປັດຈຸບັນນີ້, ຢ່າລືມແຊກ່ອນເນາະ. ທີມງານຂອງພວກເຮົາກໍກຳລັງກວດຄືນວ່າທ່ານໄດ້ແຊບໍ່ ແລ້ວກໍຕອບຖືກບໍ່, ແຊແລ້ວກໍຕອບຖືກເນາະ. ຢ້ຳກັນຕື່ມ ກັບຄຳຖາມທີ່ຖາມໄປວ່າ ປັດຈຸບັນພວກເຮົາກຳລັງກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ຕິດພັນກັບການກະກຽມໃຫ້ແກ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີເທົ່າໃດຂອງພັກ? ກ ໄກ່ ຄັ້ງທີ 10, ຂ ໄຂ່ ຄັ້ງທີ 11 ແລະ ຄ ຄວາຍ ຄັ້ງທີ 12. ຕອບກັນເຂົ້າມາເລີຍໃນປັດຈຸບັນນີ້ ກ່ອນທີ່ພວກເຮົາຈະສະເຫຼີຍຄຳຕອບ. ຄັ້ງທີ 13 ບໍ່ມີໃຫ້ເລືອກໃດ໋. ມີຄົນຕອບເຂົ້າມາ ຄັ້ງທີ 13 ບໍ່ມີໃຫ້ເລືອກໃດ໋. ຄັ້ງທີ 13 ຕ້ອງອີກ 5 ປີຂ້າງໜ້າ. ເອົ້າ ມັນເປັນການສະເຫຼີຍຄຳຕອບໄປໃນໂຕນີ້. ເອົ້າ ຜູ້ໃດທີ່ສັງເກດຈະຮູ້ເນາະວ່າແມ່ນຄັ້ງທີເທົ່າໃດ. ເອົາ ກ ໄກ່ ຂ ໄຂ່ ຫຼື ຄ ຄວາຍເນາະ. ຂອບໃຈທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້. ກັບຄຳຖາມທີ່ຖາມກໍແມ່ນ ພວກເຮົາກຳລັງດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ໂດຍສະເພາະກໍແມ່ນຕິດພັນກັບຂະບວນການໃນການກະກຽມເນາະ, ການກະກຽມໃຫ້ແກ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີເທົ່າໃດຂອງພັກເນາະທ່ານຜູ້ຊົມ. ໄດ້ແລ້ວບໍ່ ຜູ້ໂຊກດີຂອງພວກເຮົາ? ຄົບແລ້ວເນາະ ແລ້ວກະແຊແລ້ວເນາະ. ໂອເຄ ຖ້າຈັ່ງຊັ້ນພວກເຮົາຂໍອະນຸຍາດຕຶດໆ ປິດເນາະ, ປິດໃນການ ຕອບຄຳຖາມ. ຂໍອະນຸຍາດປິດໃນການຕອບຄຳຖາມເດີເນາະ, ຂໍອະນຸຍາດທ່ານຜູ້ຊົມ ແລະ ມາສະເຫຼີຍຄຳຕອບເລີຍ. ຂອບໃຈຫຼາຍໆທ່ານທີ່ວ່າໄດ້ຕອບກັນເຂົ້າມາເນາະ, ຂອບໃຈຫຼາຍໆເດີ ແລ້ວກໍຂອບໃຈຫຼາຍໆທ່ານຜູ້ຊົມທີ່ກຳລັງຮັບຊົມໃນປັດຈຸບັນນີ້ເນາະ. ເອົາລະ ມາສະເຫຼີຍຄຳຕອບກັບຄຳຖາມທີໜຶ່ງ ທີ່ຖາມວ່າ ໃນກອງປະຊຸມໃຫຍ່ຄັ້ງທີ 4 ຂອງພັກປີ 1986 ພັກໄດ້ກຳນົດແນວທາງປ່ຽນແປງໃໝ່ ໂດຍເລີ່ມຈາກການປ່ຽນແປງດ້ານໃດ? ຄຳຕອບທີ່ຖືກຕ້ອງຄືຂໍ້ໃດ? ຂໍ້ໃດນໍ? ຄຳຕອບທີ່ຖືກຕ້ອງກໍຄືຂໍ້ ກ ໄກ່ ດ້ານເສດຖະກິດເນາະ. ຜູ້ໃດທີ່ວ່າພິມເລກ 1 ເຂົ້າມາແລ້ວຕອບ ກ ໄກ່ ຫຼືວ່າຕອບ ກ ໄກ່ ໃນຂໍ້ 1 ດ້ານເສດຖະກິດ ຖືວ່າທ່ານເປັນຜູ້ໂຊກດີ. ແຕ່ວ່າທ່ານນັ້ນຕອບໄວບໍ່ ແລ້ວກໍໄດ້ແຊບໍ່ເນາະ ຖືວ່າເປັນຜູ້ໂຊກດີ. ສະເຫຼີຍຄຳຕອບທີສອງ ທີ່ໄດ້ຖາມໄປວ່າ ປັດຈຸບັນພວກເຮົາກຳລັງກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຢູ່ ຕິດພັນກັບການກະກຽມໃຫ້ແກ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີເທົ່າໃດຂອງພັກ? ຄຳຕອບທີ່ຖືກຕ້ອງກໍຄືຂໍ້ ຄ ຄວາຍ ທ່ານຜູ້ຊົມ ຄັ້ງທີ 12 ຂອງພັກ. ເຢ ຜູ້ໃດທີ່ຕອບຖືກຂໍສະແດງຄວາມຍິນດີນຳເນາະ, ສ່ວນຜູ້ໃດທີ່ຕອບບໍ່ຖືກ ກໍໄວ້ເປັນໂອກາດໜ້າເນາະ, ເອົາໄວ້ເປັນມື້ວັນພຸດທີ່ພວກເຮົາຈະໄດ້ມີການແຈກເສື້ອເນາະ, ມີການແຈກເສື້ອ, ເສື້ອກໍແມ່ນນຸ່ມດີ, ທີ່ສຳຄັນແມ່ນມີໂລໂກ້ 70 ປີນີ້ແຫຼະທ່ານຜູ້ຊົມ, ຫາຊື້ບໍ່ມີຂາຍເນາະ, ມີແຕ່ແບບທ່ານຕ້ອງມີສ່ວນຮ່ວມໃນລາຍການ ແລ້ວກໍລຸ້ນຮັບເສື້ອນຳລາຍການພວກເຮົາເນາະ, ເສັ້ນທາງແຫ່ງສາມວັນປະຫວັດສາດ ແລ້ວກໍຫຼາຍລາຍການທີ່ກຳລັງຄຶກຄື້ນໃນການແຈກເສື້ອ, ບໍ່ວ່າຈະເປັນທາງວິທະຍຸ ທາງໂທລະພາບ ທີ່ວ່າກຳລັງແຈກເສື້ອເບີກບານມ່ວນຊື່ນ ເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຂອງພວກເຮົາ. ສະນັ້ນພວກເຮົາກໍຕ້ອງໄດ້ພ້ອມກັນເປັນພົນລະເມືອງທີ່ດີ ແລ້ວກໍເອົາໃຈໃສ່ໃນການຮັກສາ. ຖ້າວ່າຢູ່ນະຄອນຫຼວງວຽງຈັນ ກໍແມ່ນພ້ອມກັນປະຕິບັດຫົກ ສ ຂອງນະຄອນຫຼວງວຽງຈັນ. ໃນນີ້ສຳຄັນກໍແມ່ນ ສ ສະອາດ ທ່ານຜູ້ຊົມ, ສ ສະອາດ ຄວາມສະອາດງາມຕາເນາະ. ສ່ວນວ່າຢູ່ທາງຕ່າງແຂວງກໍແມ່ນເອົາໃຈໃສ່ພ້ອມກັນອະນາໄມເຮືອນຊານບ້ານຊ່ອງ ແລ້ວກໍຢ່າລືມປະດັບທຸງເນາະ, ປະດັບທຸງຊາດທຸງພັກທີ່ສວຍງາມ ແລ້ວກໍທຸງທິວທີ່ປະດັບເອ້ສຳນັກງານຫ້ອງການໃຫ້ມີຄວາມສວຍສົດງົດງາມ ເພື່ອຕ້ອນຮັບວັນປະຫວັດສາດຂອງຊາດລາວເຮົາ. ຝາກກັນໄວ້ຈາກລາຍການເສັ້ນທາງແຫ່ງສາມວັນປະຫວັດສາດ. ມື້ນີ້ຮູ້ສຶກວ່າລາຍການຂອງພວກເຮົາພໍດີ 30 ນາທີເນາະ. ນຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊາບແລ້ວເປັນຕອນທີ 7 ຕອນທີ 8 ພວກເຮົາຈະພົບກັນໃນມື້ວັນພຸດທ່ານຜູ້ຊົມ ແລະ ພວກເຮົາຂໍສະຫຼຸບດັ່ງນີ້ເນາະ. ພວກເຮົາກໍເຫັນໄດ້ການນຳພາປະເທດຊາດຕາມແນວທາງປ່ຽນແປງໃໝ່ ຕັ້ງແຕ່ປີ 1986 ຈົນເຖິງປັດຈຸບັນ. ຫວັງວ່າທ່ານຜູ້ຊົມນັ້ນຈະໄດ້ເຂົ້າໃຈເຖິງຄວາມສຳຄັນຂອງການປ່ຽນແປງໃໝ່ ແລະ ພວກເຮົາມາພ້ອມກັນເປັນສ່ວນໜຶ່ງໃນການຍູ້ແຮງໃຫ້ລາວເຮົາກ້າວສູ່ອະນາຄົດທີ່ຮຸ່ງເຮືອງສີວິໄລຍິ່ງໆຂຶ້ນ. ສຳລັບຕອນນີ້ ສຸນິຕາ ພິມມະສອນ ພ້ອມກັບຄະນະຈັດທຳ ໂດຍສະເພາະກໍແມ່ນທາງກົມສື່ມວນຊົນເນາະ ພາຍໃຕ້ການນຳພາຂອງທາງຄະນະນຳຂອງກົມສື່ມວນຊົນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ຂອບໃຈທ່ານຜູ້ຊົມທຸກໆທ່ານ ແລະ ກໍຕ້ອງຂໍຂອບໃຈມາຍັງຜູ້ສະໜັບສະໜູນລາຍການ ເປັນຕົ້ນຂໍຂອບໃຈມາຍັງທະນາຄານ JDB ຫຼືວ່າທະນາຄານຮ່ວມພັດທະນາ. ຂໍຂອບໃຈ PTL Holding ເປັນຢ່າງສູງເນາະ, ຂອບໃຈຫຼາຍໆສຳລັບການສະໜັບສະໜູນຂອງ PTL Holding. ຂອບໃຈມາຍັງທະນາຄານ ST ຫຼືວ່າ ST Bank ເນາະ, ທະນາຄານ ST ເນາະ. ຂອບໃຈມາຍັງລາວໂທລະຄົມມະນາຄົມມະຫາຊົນ ຫຼືວ່າລາວເທເລຄອມ. ຂອບໃຈເປັນຢ່າງສູງທີ່ທ່ານນັ້ນໄດ້ເປັນສ່ວນທີ່ສຳຄັນ ເຮັດໃຫ້ລາຍການຂອງພວກເຮົາເກີດຂຶ້ນໄດ້ ແລ້ວກໍໄດ້ຢູ່ຄູ່ກັບລາຍການຂອງພວກເຮົາ ຮ່ວມສະໜັບສະໜູນ ແລ້ວກໍໃຫ້ຄົນລາວໝົດທຸກຄົນນັ້ນໄດ້ຮູ້ຈັກ ແລະ ກໍພ້ອມກັນຍ້ອນຮອຍປະຫວັດສາດທີ່ສຳຄັນ ແລະ ກໍລ້ຳຄ່າຂອງຊາດລາວເຮົາ. ຂອບໃຈບັນດາທ່ານ. ແລະ ສຳລັບຕອນນີ້ໄດ້ເວລາຂອງລາຍການແລ້ວ, ພວກເຮົາຈະຕ້ອງໄດ້ຂໍອະນຸຍາດລາທ່ານຜູ້ຊົມໄປກ່ອນໃນມື້ນີ້ ແລະ ພວກເຮົາຈະພົບກັນໃນມື້ວັນພຸດ. ຂອບໃຈທີ່ໃຫ້ກຽດຕິດຕາມຮັບຊົມ. ຮັບປະທານອາຫານທ່ຽງຢ່າງແຊບຊ້ອຍ ແລ້ວພົບກັນໃໝ່ໃນມື້ວັນພຸດເນາະ. ຂອບໃຈຫຼາຍໆ. ສະບາຍດີ.